ຂ້ອຍກໍໝານ ເຫັນບໍ່? ແມ່ນບໍ່ນີ້? ເຫັນບໍ່ນີ້? ຕົກປາໄດ້ເຫັດລະໂງກພ້ອມ. ສະບາຍດີທຸກຄົນ ພົບເຈີກັບສາວລາວຄືເກົ່າເນາະ. ມື້ນີ້ພົບເຈີກັນໃນວັນທີ 6 ສິງຫາຄົມ 2569 ເນາະ. ມື້ນີ້ສາວລາວກະພາລູກຊາຍເນາະ ພາລູກຊາຍມາຫາຕົກເບັດຄືເກົ່າເດີ ເພາະວ່າງານບໍ່ມີແລ່ນເນາະທຸກຄົນ ກະເລີຍເລາະລ່ອງເນາະ ເລາະລ່ອງຫາຢາກຫາກິນເນາະ ຫາຢູ່ຫາກິນຕາມທຳມະຊາດນີ້ແຫຼະ ເພາະວ່າຊ່ວງນີ້ເປັນລະດູຝົນແມ່ນບໍ່? ຝົນຕົກ ມື້ຄືນນີ້ຝົນຕົກແຮງໆ ຄິດວ່ານ້ຳຄົງຊິໄຫຼແຮງ ປາໜ້າຈະກິນເບັດດີເນາະ ກະເລີຍພາກັນມາ. ຕອນນີ້ກະມາຮອດແລ້ວແຫຼະ ບ່າວກຸ້ງກະກຳລັງຕົກເບັດຢູ່ພຸ້ນເນາະ ກັບແມ່ອີກຄົນໜຶ່ງ ເພິ່ນຍົກສະດຸງ ຝັ່ງໜຶ່ງຍົກສະດຸງ ຝັ່ງໜຶ່ງຕົກເບັດເນາະ. ດຽວສາວລາວກະຊິຕົກຄືກັນ ເພາະວ່າເອົາເບັດມາຫຼາຍຄັນເນາະ. ສາວລາວຕົກເບັດຝຣັ່ງບໍ່ເປັນ ແຕ່ວ່າສາວລາວຕົກເບັດທຳມະດາເປັນ ເພາະວ່າໝູນບໍ່ເປັນ ໝູນລອກບໍ່ເປັນ ເຮັດອັນນັ້ນນີ້ບໍ່ເປັນເນາະ. ຕອນນີ້ສາວລາວກະຢູ່ທີ່ວັດ ວັດປູ່ອີ່ຫຍັງບຸ ສາວລາວຈຳບໍ່ໄດ້ເນາະ. ຕອນນີ້ເພິ່ນກະ ໂອ້ ເຮັດພະຍານາກ ພະຍານາກຈັກສຽນວະ ເຈັດສຽນເນາະ. ໄປ ດຽວສາວລາວພາໄປເບິ່ງພາບບັນຍາກາດກ່ອນ. ຕອນນີ້ສາວລາວກະຢູ່ອ່າງນີ້ແຫຼະ ຢູ່ອ່າງເກັບນ້ຳເນາະ ອ່າງບັກໃຫຍ່ ບັກໃຫຍ່ ບັນຍາກາດດີ. ມື້ນີ້ກະແດດບໍ່ຮ້ອນຄືເກົ່າທຸກຄົນ. ມາເດີ ມາຕົກເບັດນຳກັນ ຜູ້ໃດວ່າງໆນະ ຜູ້ໃດບໍ່ມີງານເຮັດກະມາຫາເລາະ ຫາປ່ຽນບັນຍາກາດເນາະ ໃຫ້ສະໝອງປອດໂປ່ງເນາະ ໃຫ້ອາລົມດີຫັ້ນແຫຼະທຸກຄົນ. ເຮັດຈັ່ງໃດກະໄດ້ໃຫ້ເຮົາຢູ່ໄດ້ເນາະ ໃຫ້ເຮົາຢູ່ລອດ. ດຽວສາວລາວຈະກັບກ້ອງໃຫ້ເບິ່ງ ບ່າວກຸ້ງກຳລັງຕົກເບັດຢູ່ຫັ້ນເນາະ. ພະຍານາກສາຍລຸ້ງ ປາດ ສວຍງາມ ເພິ່ນເຮັດຫາກະແລ້ວເດ້ນີ້ ມີຕົ້ນດອກໄມ້ພ້ອມ. ໂອ້ ວິວທິວທັດງາມ. ດຽວໃຫ້ເບິ່ງ ໂອ້ ລົມວີວີເວີຍນະ ນັກຊີດເບັດ ອັນນັ້ນ ແມ່ເພິ່ນໄດ້ປາ ເພິ່ນມາກ່ອນ ເພິ່ນມາແຕ່ເຊົ້າພຸ້ນລະ. ອ່າງເກັບນ້ຳ ອ່າງເກັບນ້ຳ ພຸ້ນນະ. ໄປ ໂອ້ຍ ບຸປ່າດອກໄມ້ ອ່າງເກັບນ້ຳອີ່ຫຍັງເກາະ ອ້າຍລືມແລ້ວ. ຫຶ ອ່າງເກັບນ້ຳຫຍັງນີ້ ລືມແລ້ວ. ຄຳບາກບໍ? ອ່າງຫີນແຜງ ມັນມີສອງຊື່ ໄທບ້ານອື່ນເອີ້ນ ອັນ ອ່າງຄຳບາກ ແຕ່ວ່າບ້ານເຈົ້າຂອງ ບ້ານທົ່ງສະຫວັນເອີ້ນອ່າງຫີນແຜງເນາະ. ເອົາ ຍົກ ມີບໍ່ລະ ຕິດບໍ່? ກະພໍໄດ້ຢູ່ເດ້ ເພິ່ນໄດ້ເທື່ອລະສາມສີ່ໂຕ ສີ່ຫ້າໂຕ. ເອົາ ລອງເບິ່ງ ຢາມເລາະລ່ອງໄປເບິ່ງເລື້ອຍໆ ຢູ່ໃສມີຝາຍນ້ຳລົ້ນກະຊິພາກັນໄປ. ທຸກຄົນ ດຽວເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ ຖ້າເບິ່ງບ່າວກຸ້ງວ່າຊິເປັນຈັ່ງໃດມື້ນີ້. ຫ້າມຫຼອນເຂົ້າຕິ. ເອົ້າ ແມ່ນ ບໍ່ເຄີຍມາ ມາລອງຕົກ ປາດ. ຖ້າເບິ່ງແມ່ລາວຊິຍົກ ປາດ ປາດໂທ້ ຊຸດນີ້ຍັງບໍ່ຫຼາຍທໍ່ຊຸດກ່ອນ ລອບກ່ອນນັ້ນຫຼາຍຄັກພຸ້ນນະ. ປາອີ່ຫຍັງລະແມ່? ໂອ້ ປາດ ລາວຍົກເອົາ ຍົກເອົາ ເມື່ອກີ້ແຮ່ງໄດ້ຕັ້ງວ່າຫຼາຍ. ແຖວນີ້ບໍ? ນະ ເອົາເບິ່ງ ເບິ່ງ ກຽມເບິ່ງ ກຽມເບິ່ງ. ພຸ້ນນະ ປາດ ໄດ້ເທື່ອລະບໍ່ໜ້ອຍ. ເອົາໄປເຮັດອີ່ຫຍັງນີ້ແມ່? ປາ ໂອ້ ຕາກແດດທອດ. ເອົາໄປຕາກແດດທອດໄວ້ກິນກັບຕຳບັກຫຸ່ງຈ້າ. ໝົກຂາຍພ້ອມຕິ? ໝົກຂາຍ ເຮັດສົ້ມປານ້ອຍ ເຮັດຕາກແດດທອດວ່າຊັ້ນ. ລາວມາຄົນດຽວ ບໍ່ມີໝູ່ກໍມາຄົນດຽວຕິ. ຍັງບໍ່ຕຸກບໍ່ຕັກຫຍັງ ມີແຕ່ຄອງຢ່າງດຽວ. ໂອ້ຍ ແມ່ນບໍ່ນໍ? ໄປ ລົງໄປ ຈັ່ງໃດກໍປຽກຄືເກົ່າຫັ້ນລະ ມື້ນີ້ກໍໄດ້ສອງລອບແລ້ວ ສອງລອບແລ້ວ. ປາກໍບໍ່ຖືກເບັດ. ຈັ່ງໃດ ເປັນຕາຄືຢູ່ບໍ່? ບໍ່ໄດ້ໄປປ່ຽນໄປໝ່ອງໃໝ່ບໍ່? ຍ້າຍບ່ອນໄປແລ້ວ ບໍ່ຄື. ໄປຈິດອັນແຍ່ຂີ້ກະດຽນ ຕິດເບັດຄັນຢູ່ນະ ເທິງໆພຸ້ນລະ. ປາດ ເບິ່ງ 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 ເບິ່ງປາເປັນຕາສະອອນ. ໂອ້ ບໍ່ຖືກດີເດ້ລະເນາະ. ແຮ່ງເລິກແຮ່ງຕິດດີຕິ. ສົງໄສມັນຂຶ້ນເບິດແລ້ວລະ ກໍໄດ້. ໄປເຮົານະ ໄປຫາອ່າວຂອງເຮົາ ຢູ່ໃສໄດ້ເຮົາກໍຊິຢູ່ຫັ້ນລະ. ໄປເຮົາ ບາດນີ້ປ່ຽນເປົ້າໝາຍ ບໍ່ມີຈຸດໝາຍປາຍທາງ ໄປເລື້ອຍໆເນາະ ເລາະຫາໄປເລື້ອຍໆ. ມື້ນີ້ເອົາລົດຈັກມາ. ເອົ້າ ຢາດົມເຮຍໄປໃສ ບໍ່ຮູ້ຈັກນຳເດີ. ໄປທຸກຄົນ ດຽວຂີ່ລົດໄປກ່ອນ ຫອບສຳພາລະໄປນຳ. ລຸງຝຣັ່ງ. ແມ່ລາວບໍ່ມີໝູ່ແລ້ວ ເປັນໝູ່ກັບພະຍານາກໂລດ ພະຍານາກສີລຸ້ງ. ໄປ ທຸກຄົນ ຕອນນີ້ກະມາຮອດຈຸດໝາຍຂອງເຮົາແລ້ວເນາະ ຕອນນີ້ນະ ບໍ່ກຸ້ງກະກຳລັງຕົກ. ຢູ່ນີ້ຊິໃສ່ເຫຍື່ອ ບໍ່ແມ່ນເຫຍື່ອປາກົດເນາະ ຊິຕົກເປັນເຫຍື່ອອັນໄສ້ເດືອນເນາະ ເອົາຂີ້ກະເດືອນໃສ່ ຕົກເບັດຕົກປາ ປາທົ່ວໄປ ບໍ່ເນັ້ນປາກົດ ປາຫຍັງ ໄດ້ປາຫຍັງກໍເອົາປານັ້ນ. ຮອດພື້ນແລ້ວ ມັນກໍເປັນໜອງອັນດຽວກັນນີ້ແຫຼະ. ໂອ້ ບໍ່ແມ່ນ ຄົນລະອັນ ຄົນລະໜອງ ເພາະວ່າອັນພຸ້ນເປັນໜອງອີ່ຫຍັງກໍວ່າ ເປັນອ່າງເກັບນ້ຳອີ່ຫຍັງເນາະ ຫ້ວຍຄຳບາກ ຫ້ວຍຄຳບາກ. ຫີນແຜງ ຄົນຢູ່ນຳກັນ ແຕ່ວ່າເອີ້ນບໍ່ຄືກັນ ບ້ານໜຶ່ງເອີ້ນຫີນແຜງ ບ້ານໜຶ່ງເອີ້ນຫ້ວຍຄຳບາກ. ໄປ ດຽວສາວລາວຕົກເບັດກ່ອນເດີທຸກຄົນ ບໍ່ໄດ້ເອົາຂາກ້ອງມາ. ເນຍ ພາມາປ່ຽນບັນຍາກາດ ເບິ່ງ ດຽວຈະອັບເດດໃຫ້ເບິ່ງວ່າມື້ນີ້ຈະເປັນຈັ່ງໃດເນາະ ຊິໄດ້ຈັກແຕ້ມ ດຽວຄ່ອຍວ່າກັນ. ປາດ ໄຂ່ ອູ້ ນີ້ ສອງໄຂ່ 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 ເຫັນບໍ່? ໄຂ່ເຫັດລະໂງກເດ້ນີ້ ບໍ່ແມ່ນເຫັດຕາຍເບ້ຍເດີ. ເບິ່ງ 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 ຊິພາເກັບເຫັດ ມັນມີອີກ ມີດອກພ້ອມ ຈັ່ງເບິ່ງ ຈັ່ງເບິ່ງ ດອກບັກໃຫຍ່ເລີຍ ກັບຫຼາຍອີກ ຫຼາຍໄຂ່. ໂອ້ ຊິພາເບິ່ງ ມາເບິ່ງ ມາເບິ່ງ ນີ້ນຳ ເຈົ້າຊິວ່າເຈົ້າພໍ່ໃຫຍ່ໝານ ຂ້ອຍກໍໝານ ເຫັນບໍ່? ແມ່ນບໍ່ນີ້? ເຫັນບໍ່ນີ້? ຕົກປາໄດ້ເຫັດລະໂງກພ້ອມ. ໄດ້ສ່ຳນີ້ນີ້ນະ ໂອ້ຍ ສະອອນ ໜ້າຈະໄດ້ຫຼາຍກວ່ານີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສີ່ໄຂ່ກັບສອງດອກ ກັບເຫັດເຜິ້ງແຍ້ ເພິ່ນວ່າມັນຂົມອັນນີ້ ແຕ່ວ່ານີ້ແຊບຢູ່. ດຽວສາວລາວຈະລ້າງເຫັດກ່ອນເນາະ ປາກໍບໍ່ທັນໄດ້ຕິດເບັດຈັກໂຕ. ນັ້ນບ່ອນລ້າງ ໂອ້ຍ ບ່ອນລ້າງເຫັດກະດີເວີ ທ່ານ້ຳ. ໃສ່ລະປາ ໂອ້ຍ ມິດຊີລີແໝ. ເອົາ ພວກນີ້ຊິມີຫຍັງລະ ປາບໍ່ກິນເບັດ. ໂອ້ຍ ໂຕດຽວໜຶ່ງ ຈັກຕິດຕອນໃດຮອດບໍ່ຮູ້ສຶກ ເຖິງຮອດບໍ່ຮູ້ເມຍ. ເອົາຊັ້ນລະພໍ່. ເບິ່ງປາດູ ໂອ້ຍ ປາກະ ຫັ້ນນະ ປາອີ່ຫຍັງນີ້? ປາຂາວອີ່ຫຍັງບຸ. ໄດ້ໂຕດຽວໜຶ່ງ. ເກັບອຸປະກອນ ປ່ອຍບໍ່? ປ່ອຍລົງນ້ຳ ປ່ອຍໂລດ ບໍ່ມີໝູ່. ເອົາ ເອົາ ປ່ອຍມັນເລີຍ. ປ່ອຍວະ. ເຮີ້ຍ ເຮີ້ຍ ລອງແລ່ນເບິ່ງກ່ອນເດີ ຊິແລ່ນບໍ່ລະ ລະ ໄປບໍ່? ນັ້ນ ນັ້ນ ເອີ ໂອ້ຍ ໄປ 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 ສົງສານ ໂຕດຽວໜຶ່ງ ຈັກຊິເຮັດຫຍັງກິນ. ໂອ້ ໄປເມືອເກັບອຸປະກອນເມືອລະພີ່ນ້ອງເອີຍ ບໍ່ໄດ້ຄືເກົ່າ ມີແຕ່ມິດຊີລີ. ໃຄແນ່ແຕ່ໄດ້ເຫັດ ໄດ້ເຫັດລະໂງກ ເຫັດກະຊິມີຫຼາຍກວ່ານີ້ກະບໍ່ມີເນາະ ມີຫຼາຍກວ່ານີ້ ນີ້ ຕື່ມສ່ຳເກົ່ານີ້ກະຍັງໄຄເດ້ ໄດ້ສ່ຳເກົ່າຕື່ມ. ຄົນບໍ່ມີວຽກ. ມາເອົາບັນຍາກາດຊື່ໆດອກ ບໍ່ໄດ້ມາເອົາປາ ກິນບໍ່ກິນກະຊ່າງວ່າແຕ່ໄດ້ໄປ ເພິ່ນວ່າ. ມື້ອື່ນໄປຫາເນາະ ໄລ່ເນາະ. ໂອ້ຍ ມົວໆ ມັນມື່ນຫ້ວຍ. ເອົາ ມີທາງໄປ ມີທາງໄປກະໄປນຳເບັດນຳກາງຄືເກົ່າ. ໜ້າແລໜ້າດຳໝົດ. ໄປ ເອົາເຫັດມາຕື່ມນຳຍ່າທຸກຄົນ. ຕອນນີ້ກະທ່ຽງເທົ່າໃດແລ້ວ? ທ່ຽງ 20 ນາທີລະ ເມືອພັກຜ່ອນ. ເອົາເຫັດມາຕື່ມໃສ່ນຳຍ່າ ເພາະວ່າຍ່າໄປຫາເກັບເຫັດເນາະ ບໍ່ຮູ້ວ່າເພິ່ນໄດ້ໜ້ອຍໄດ້ຫຼາຍ ໂທຫາກະບໍ່ຕິດ. ອັນເພິ່ນໄດ້ກະເອົາໄປຕື່ມແກງໃສ່ກັນ ສົດນ້ຳກອກໆ ຄືເພິ່ນວ່າ ຫາປາແຕ່ວ່າໄດ້ກິນເຫັດ. ໄປທຸກຄົນ ເມືອຫາກິນເຂົ້າ ເຂົ້າທ່ຽງ ຫິວເຂົ້າແລ້ວ. ຍ່າມາພໍດີ ມາເບິ່ງ ໂອ້ ເຫັດລະໂງກ ໄດ້ສອງດອກນີ້ບໍ່? ໂອ້ ປາດບານ. ດຽວຂອງເຮົາມາ ດຽວຂອງເຮົາມາ ມາສູ້ດູ ມາຕື່ມກັນ. ໂອ້ ໂອ້ຍ ກິນມັນໄກເດີ ພາສາເຫັດລະໂງກ ຜັກອອບ ສົ້ມອອບແອບເພິ່ນວ່າເນາະ. ບໍ່ຫຼີ ເກັບຕະຫຼາດເດ້ ເຮົາຕ້ອງມາຊີບ ເກັບຢູ່ຂ້າງໜອງ ຢູ່ນີ້ຢູ່ ຄົນ ປູ່ໄດ້ປາ ແມ່ຍ່າໄດ້ເຫັດ ວ່າຊິແກງເຫັດ ລ້າງມັນກະຊິດົນໂພດ. ປູ່ເລີຍເອົາປາມາ ວ່າຊິປີ້ງປາ ບ່າວກຸງກະດັງໄຟ ໂອ້ຍ ຄວັນຕວດໆ. ມາຍ້ອມເກືອປີ້ງປານີ້ລະ ແນວງ່າຍທີ່ສຸດ. ບ່າວກຸງກັບສາວລາວ ໄປຫາປາບໍ່ໄດ້ປາ ມາກິນປາປູ່ຫາ. ເອົາໆ ທຸກຄົນ ດຽວສາວລາວປີ້ງປາກິນເຂົ້າທ່ຽງກ່ອນເນາະ. ຕອນນີ້ກະເວລາບ່າຍໂມງລະ ບ່າຍໂມງ 10 ນາທີແລ້ວເນາະ. ນະ ປາດໂທ້. ທຸກຄົນ ຕອນນີ້ກະກິນເຂົ້າທ່ຽງແລ້ວເປັນທີ່ຮຽບຮ້ອຍເນາະ ແລ້ວກະມາໝົກປາ ມາໝົກປາໄວ້ກິນແລງ. ປາດ ເປັນຕາແຊບ. ໝົກປາແລ້ວກະຊິປອກໜໍ່ໄມ້ຄຽນຫັ້ນນະ ປອກໜໍ່ໄມ້ຄຽນໜໍ່ໄມ້ໄວ້. ບ່າວກຸງກະກິນເຂົ້າແລ້ວກະແວັບໄປອີກລະ ຈັບເບັດໄປ ໄປຫາຕົກປາ ຕົກປາຄໍ່ວ່າຊັ້ນ. ເພິ່ນເຫັນປາລູກຄອກຢູ່ບ່ອນເກົ່າຫັ້ນແຫຼະ ເພິ່ນກັບມາເອົາເຫຍື່ອປອມໄປ. ໂອ້ຍ ບໍ່ຢູ່ບໍ່ເຊົາພີ່ນ້ອງເອີຍ. ມື້ແລງກະຊິໄດ້ໄປຫາໝໍອີກ ໝໍນັດ ໄປຝາກທ້ອງ ໄປຕວດຄັນເນາະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເນາະ. ລາໄປກ່ອນ ດຽວຈະໄປຫາລ້າງເຫັດເນາະ ລ້າງເຫັດ ປອກໜໍ່ໄມ້ ຄຽນໜໍ່ໄມ້.